ນໄງແມ່ບຸນ? ຕອນນີ້ຊະນະໄຊໄດ້ຂຶ້ນມາເຖິງປະມານ 70% ນີ້ແຫຼະ ຈັ່ງຊິຮອດຍອດພູສະເຫຼົ່າ ແຕ່ວ່າບໍ່ທັນໄດ້ເຄິ່ງຊ້ຳ. ເດ້ ຮອດແລ້ວ ມາແຕ່ຫົນທາງ. ແນມໆເບິ່ງທາງຂຶ້ນຊ້ອຍດຽວເດີ ວ່າທາງຂຶ້ນຊິອະລັງການສ່ຳໃດ. ມາມື້ນີ້ເຖິງວ່າຊິແດດ ກະຈິດໃຈທີ່ ເພິ່ນບໍ່ໄດ້ຂາຍນ້ຳບໍ່ເນາະ? ເຢັນ ຂອງຊະນະໄຊ ເຮັດແນວໃດກະຕ້ອງໄປໃຫ້ໄດ້. ນີ້ກະໝູ່ເພິ່ນມາຈາກບ້ານທະບົກ ບໍລິຄຳໄຊ ມາກັບແຟນໆເພິ່ນເດ້. ມື້ນີ້ຊະນະໄຊຊິຍ່າງຕໍ່ເນາະ. ຜູ້ອັນນັ້ນກໍໄລ່ໄປນະ. ການທີ່ວ່າໄດ້ມາເຮັດສິ່ງທີ່ມັນທ້າທາຍ ຊະນະໄຊຄິດວ່າມາປີນພູສະເຫຼົ່ານີ້ແຫຼະທ້າທາຍດີແລ້ວ ເພາະວ່າຂຶ້ນມານີ້ສ່ຳແບກປູນເບິດມືຍັງບໍ່ຊ້ຳ. ເພິ່ນສ້າງໄດ້ຈັກປີແລ້ວຢູ່ໃນສ່ຳນີ້ເນາະ ຖ້າເພິ່ນບໍ່ສ້າງ ຢູ່ໃນຍ່າງຂຶ້ນໄດ້. ເພິ່ນສ້າງເປັນຂັ້ນໄດກໍຍັງເມື່ອຍລະ. ຮອດແລ້ວ ຊະນະໄຊຂຶ້ນຮອດແລ້ວ ຂຶ້ນຮອດຈຸດເປົ້າໝາຍຂອງວັດພູສະເຫຼົ່າເນາະ. ໂອ້ຍ ຄັນບຸນບໍ່ຮອດນີ້ກະຂຶ້ນມາບໍ່ຮອດເນາະ ພູເນາະ. ຫາກະແນມເຫັນຈອມເນາະ. ເຫັນແລ້ວໄດ໋ ເຫັນ ຫາກະເຫັນຈອມ ພູສະເຫຼົ່າແລ້ວ. ມື້ນີ້ອາກາດກະເຢັນດີຢູ່ໄດ໋ ເຢັນດີແຕ່ຮ້ອນ ຈັກເວົ້າເຢັນແບບໃດ. ນີ້ຄືຊະນະໄຊໃໝ່ມາຮອດແລ້ວ ຮອດພູສະເຫຼົ່າ. ຊິຂຶ້ນໄປຮອດຢູ່ບໍ່ບາດນີ້? ແນວໃດເຮົາ ຂຶ້ນທາງໃດຕໍ່ນີ້? ຮະ? ບໍ່ແລ້ວຜູ້ ມັນຊິມີທາງຂຶ້ນໄປອີກທາງອີກນັ້ນເດ້.